ກັບມາພົບພໍ້ກັບບ່າວເນດຄືເກົ່າເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກແລ້ວພີ່ນ້ອງເນາະ. ກ່ອນອື່ນ ກ່ອນໄປຮັບໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືຈະເປັນທາງຕ່າງປະເທດເນາະພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາຄືເກົ່າຄືເດີມພີ່ນ້ອງເນາະ. ຫຼັງຈາກທີ່ເລີກວຽກເລີກງານພີ່ນ້ອງເນາະ ກັບມານັ່ງກິນເຂົ້າຄືເກົ່າພີ່ນ້ອງ. ນີ້ ທອດໄຂ່ ແລ້ວກະທອດໄຂ່ ແລ້ວກະທອດຊີ້ນເປັດພີ່ນ້ອງເນາະ, ທອດຊີ້ນເປັດ ແລ້ວກະໝູນຳພີ່ນ້ອງເນາະ. ເພາະວ່າມື້ນີ້ເນາະພີ່ນ້ອງເນາະ ທາງເຈົ້ານາຍເພິ່ນໄດ້ໄຫວ້ສານພີ່ນ້ອງເນາະ, ເພິ່ນກໍເລີຍຊື້ມາຫຼາຍເຕີບພີ່ນ້ອງເນາະ, ກໍເລີຍແບ່ງໃຫ້ລູກນ້ອງກິນພີ່ນ້ອງເນາະ. ກໍຈະມີຜົນລະໝາກຜົນລະໄມ້ນຳພີ່ນ້ອງເນາະ, ຜົນລະໄມ້ກໍຄົນລະຖົງພີ່ນ້ອງ. ກະນີ້ກະຊີ້ນເປັດປົນກັບໝູພີ່ນ້ອງ, ແລ້ວກະອັນນີ້ແຈ່ວ ມື້ນີ້ເຮັດເອງພີ່ນ້ອງເນາະ, ແຈ່ວ ແລ້ວກະທອດໄຂ່ເນາະ, ແລ້ວກະມີເຂົ້າໜຽວນຳພີ່ນ້ອງ, ເຂົ້າໜຽວນຳ. ມາພີ່ນ້ອງ ກິນນຳກັນເດີພີ່ນ້ອງເດີເນາະ. ນີ້ກະຫຼັງຈາກເລີກງານພີ່ນ້ອງ ກະຖ່າຍວິຖີຊີວິດໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເນາະ. ກະມີຜົນລະໄມ້ນຳພີ່ນ້ອງ ເພິ່ນໃຫ້ມາ ໝາກມັງກອນພີ່ນ້ອງ, ແຕ່ວ່າເນດບໍ່ໄດ້ມັກກິນໄດ້ໝາກ ເພາະວ່າເມຍພີ່ນ້ອງກິນສ່ວນຫຼາຍ. ເພາະນັ້ນມາກິນແບບໝາກອາປອງອາເປິ້ນ ໜ້າຈະໂອເຄຢູ່ພີ່ນ້ອງ ກິນຢູ່ເນາະ. ແຕ່ສຳລັບໝາກອັນນີ້ ມັນບໍ່ຄ່າຍຢູ່ພີ່ນ້ອງ ບໍ່ມັກ ເພາະວ່າເມຍຊື້ມາແຕ່ລະເທື່ອກໍບໍ່ຄ່ອຍໄດ້ກິນພີ່ນ້ອງ. ອັນນີ້ບໍ່ມັກ ບໍ່ມັກມາແຕ່ເກີດພີ່ນ້ອງ, ກິນແລ້ວມັນແບບບໍ່ແຊບບໍ່ຫວານພີ່ນ້ອງ, ມັນແບບໝາກມັງກອນພີ່ນ້ອງ, ກິນແລ້ວແບບມັນຈາງໆພີ່ນ້ອງ, ມັນບໍ່ຮູ້ສຶກຫວານຫຍັງ, ມັນບໍ່ມັກກິນ ບໍ່ໃສ່ປາກພີ່ນ້ອງເນາະ. ແຕ່ສຳລັບໝາກອັນນີ້ກິນຢູ່ພີ່ນ້ອງເນາະ, ໝາກອາເປິ້ນ ແລ້ວກະໝາກອາເປິ້ນ ແລ້ວກະໝາກກ້ຽງພີ່ນ້ອງເນາະ. ສຳລັບຂອງຜົນລະໄມ້ຂອງພວກນີ້ ມັນກິນຢູ່, ແຕ່ສຳລັບໝາກມັງກອນ ອັນນີ້ບໍ່ມັກພີ່ນ້ອງ, ບໍ່ມັກມາແຕ່ເກີດພີ່ນ້ອງ. ເອົາ ພີ່ນ້ອງເອີຍເນາະ, ບໍ່ຫຼາຍຢ່າງ ເຮົາກະມາກິນເຂົ້ານຳກັນເດີພີ່ນ້ອງເດີເນາະ. ກໍມີໝູພີ່ນ້ອງ, ໝູ ຊີ້ນໝູທອດ ໝູ ແລ້ວກະເປັດນຳພີ່ນ້ອງ ທອດ ຕົ້ມ ຕົ້ມແລ້ວເຮົາກະເອົາມາທອດອີກເນາະ ໃຫ້ມັນແຫ້ງ ໃຫ້ມັນກອບ ກິນແຊບ. ມາເດີພີ່ນ້ອງເດີ ກິນເຂົ້ານຳກັນພີ່ນ້ອງ ກິນເຂົ້າ. ແຕ່ຊິເລິກໆຈັກໜ້ອຍພີ່ນ້ອງເນາະ, ເປັນຊີ້ນເປັດ ເປັດ ແລ້ວກະໝູນຳ. ມາ ມາ ແຊບໆນຳກັນເດີພີ່ນ້ອງ. ນີ້ພີ່ນ້ອງ. ມື້ນີ້ກໍອາດຈະບໍ່ເຫັນຄລິບ ບ່າວເນດອອກໄປຖ່າຍຂ້າງນອກພີ່ນ້ອງເນາະ ເນື່ອງຈາກວ່າເຮັດວຽກເຮັດງານພີ່ນ້ອງເນາະ ກໍບໍ່ຄ່ອຍມີໂອກາດ ຄ່ອຍມີເວລາ ຖ້າວ່າວັນຢຸດ ຖ້າມີເວລາ ຖ້າວ່າໄດ້ໄປກໍຊິຖ່າຍລົງໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຈັ່ງໃດກໍຝາກຕິດຕາມ ແລະ ຮັບຊົມເບິ່ງນຳກັນໃນຄລິບຕໍ່ໄປພີ່ນ້ອງ. ມື້ນີ້ກໍຊິພະຍາຍາມອອກໄປຫາສາຍສິດເນາະ. ຈັ່ງໃດກໍຝາກພີ່ນ້ອງ FC ປ້າລຸງທຸກໆທ່ານ ເຂົ້າເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂໍໃຫ້ປ້າລຸງມີກຳລັງໃຈຖ່າຍຄລິບສູ້ຕໍ່ໄປພີ່ນ້ອງ. ເພາະວ່າໃນນະຕອນນີ້ກໍ ມາເນດກໍລົງຄລິບກໍຍອດວິວກໍບໍ່ຄ່ອຍຂຶ້ນພີ່ນ້ອງ. ແຕ່ກໍລົງໄປເລື້ອຍໆຫັ້ນແຫຼະພີ່ນ້ອງເນາະ. ຖ້າວ່າບໍ່ມີຜູ້ສະໜັບສະໜູນເບິ່ງຄລິບໃຫ້ກໍຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ ວ່າວັນນີ້ຊິໄປລອດບໍ່ເນາະ. ເພາະວ່າຂະໜາດຕອນນີ້ເນາະ ມັນກໍໄດ້ຫຼຽນ ກໍຄືລາຍໄດ້ຂອງມັນນັ້ນແຫຼະເນາະ ໄດ້ຢູ່ປະມານ 27 ຫຼຽນພີ່ນ້ອງ 26 ກໍມາຮອດ 27 ເພາະວ່າຍອດວິວບໍ່ຄ່ອຍມີພີ່ນ້ອງເນາະ. ມັນກໍເຮັດມາເປັນປີເລີຍເດ້ພີ່ນ້ອງ ປີກວ່າແລ້ວ ແຕ່ວ່າເຮົາລົງຄລິບໄປແລ້ວມັນບໍ່ຂຶ້ນຟີດຫັ້ນນະເນາະ ບໍ່ມີຄົນເບິ່ງ ເວົ້າງ່າຍໆຊະ ເລີຍເຮັດໃຫ້ຫຼຽນເນາະ ມັນວິ່ງຊ້າພີ່ນ້ອງ. ຖ້າວ່າຄົນເບິ່ງຫຼັກພັນ ຫຼັກ 2000 ນີ້ກໍຖືວ່າໂອເຄຢູ່ພີ່ນ້ອງເນາະ ຫຼຽນມັນກໍຈະວິ່ງຢູ່. ອັນນີ້ບໍ່ມີຄົນເບິ່ງ ເຖິງເຮົາເຮັດເບິ່ງສ່ຳໃດກໍຫຼຽນມັນກໍບໍ່ວິ່ງພີ່ນ້ອງ. ເພາະວ່າມື້ນີ້ກໍຕ້ອງອອກໄປຖ່າຍຂ້າງນອກຢູ່ ແຕ່ວ່ານັ້ນນະ ເນື່ອງຈາກວ່າເຮົາເຮັດວຽກເຮັດງານພີ່ນ້ອງ ບໍ່ຄ່ອຍມີເວລາ ຄ່ອຍມີໂອກາດວ່າຊັ້ນຊະ. ເຮົາຖ່າຍຢູ່ໃນຫ້ອງໃນຫຍັງກໍ ເພິ່ນກໍບໍ່ມັກເບິ່ງປານໃດພີ່ນ້ອງ. ໃຫ້ວ່ານັ້ນ ກໍຄັບຟັງເບິ່ງພີ່ນ້ອງ ຊິໄປຕໍ່ ຫຼືວ່າຊິພໍສ່ຳນີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີເນາະ. ຖ້າວ່າຫຼຽນເຮົາບໍ່ຮອດ 100 ຫຼຽນ ເຮົາບໍ່ສາມາດຖອນໄດ້ພີ່ນ້ອງເນາະ. ຖ້າວ່າຮອດ 20 ຫຼຽນ 100 ຫຼຽນ ຈຶ່ງສາມາດໃຫ້ຖອນໄດ້ພີ່ນ້ອງເນາະ. ແຕ່ວ່າຕອນນີ້ຕັ້ງເປົ້າໝາຍໄວ້ປະມານ 100 ຫຼຽນພີ່ນ້ອງ. ແຕ່ກໍເຮັດໄປເລື້ອຍໆ ພີ່ນ້ອງເນາະ ລົງຄລິບໄປເລື້ອຍໆ. ເພາະວ່າມັນກໍບໍ່ຢາກໃຫ້ຊ່ອງ ປິດການມອງເຫັນເນາະ ພີ່ນ້ອງເນາະ. ຖ້າວ່າເຮົາບໍ່ລົງຄລິບ ຖ້າວ່າເຮົາປະ ຊ່ອງເຮົາກໍຖືກປິດການມອງເຫັນ ແລ້ວກໍປິດໂຄສະນາເຮົາ ພີ່ນ້ອງເນາະ. ແລ້ວກໍຖ້າເຮົາກັບມາລົງຄລິບອີກ ຖ້າມັນປິດການມອງເຫັນ ແລ້ວປິດໂຄສະນາເຮົາ ຖ້າເຮົາລົງຄລິບໄປກໍຄືບໍ່ມີຄວາມໝາຍຫັ້ນນະ ພີ່ນ້ອງເນາະ ຄືບໍ່ມີຄວາມໝາຍ ຂອງຊ່ອງເຮົາປະດົນເດ້ ພີ່ນ້ອງເນາະ. ມັນຈະປິດໂຄສະນາເຮົາ ແລ້ວກໍປິດການມອງເຫັນ ເຮົາລົງຄລິບໄປກໍບໍ່ໄດ້ເງິນເນາະ ລົງກໍລົງໄປຊື່ໆ ກໍຄືເຮົາເຮັດວຽກແບບບໍ່ມີເງິນຫັ້ນນະ ພີ່ນ້ອງ ເຮັດວຽກໃຫ້ຟຣີຫັ້ນນະ ແບບນັ້ນ ຄືກັນເນາະ. ຖ້າວ່າເຮົາບໍ່ລົງຄລິບ ເຮົາປະເລີຍ ຊ່ອງເຮົາກໍຈະປິດໂຄສະນາ ແລ້ວກໍປິດການມອງເຫັນ ກໍຖືວ່າຮຽບຮ້ອຍ ພີ່ນ້ອງເນາະ. ຖ້າວ່າເຮົາບໍ່ລົງຄລິບຫັ້ນນະ ສົມມຸດເນາະ ພີ່ນ້ອງເນາະ ບັດນີ້ເລົ່າໃຫ້ຟັງ ຖ້າວ່າເຮົາລົງຄລິບ ຖ້າວ່າເຮົາລົງມື້ໃດມື້ໜຶ່ງ ມັນບໍ່ໄດ້ລົງກໍບໍ່ເປັນຫຍັງ ພີ່ນ້ອງ. ແຕ່ວ່າເຮົາກໍພະຍາຍາມລົງຢູ່ ມື້ນີ້ໄດ້ລົງ ມື້ນີ້ລົງ ມື້ນີ້ໄດ້ລົງ ມື້ນີ້ລົງ ປະມານນີ້ແຫຼະ ພີ່ນ້ອງເນາະ. ກໍຖືວ່າໂອເຄຢູ່ ພີ່ນ້ອງ. ກໍຊ່ອງເຮົານີ້ບໍ່ປິດການມອງເຫັນເນາະ. ກໍມີແຕ່ວ່າ ຝາກພໍ່ແມ່ພີ່ນ້ອງແດ່ເດີເນາະ ຜູ້ມາຕິດຕາມຮັບຊົມເບິ່ງຄລິບເນາະ ພີ່ນ້ອງເນາະ ເບິ່ງຄລິບ ແລ້ວກໍເພື່ອບໍ່ຂ້າມໂຄສະນາ ພີ່ນ້ອງ. ຈັ່ງໃດກໍຂໍຄວາມຊ່ວຍເຫຼືອຈາກພໍ່ແມ່ພີ່ນ້ອງເນາະ ພີ່ນ້ອງ ຊ່ອຍເບິ່ງຄລິບໃຫ້ແດ່ ພີ່ນ້ອງ. ແລ້ວກໍໃນຊ່ວງນີ້ກໍບໍ່ຄ່ອຍອອກໄປຖ່າຍທາງໃດ ພີ່ນ້ອງເນາະ. ຖ້າວ່າມີໂອກາດມີເວລາພຸ້ນແຫຼະ ພີ່ນ້ອງ ຊິອອກໄປຖ່າຍຄລິບຢູ່ຂ້າງນອກໃຫ້ພີ່ນ້ອງເບິ່ງເນາະ. ກໍຄືມື້ນັ້ນກໍມື້ນັ້ນໄດ້ໄປສວນລຸມ ພີ່ນ້ອງ ສວນລຸມປີນີ້ໄປຜູ້ດຽວ ພີ່ນ້ອງເນາະ. ກໍເປັນຄັ້ງແລກທີ່ໄດ້ໄປມາ ຢາກໄປອອກເປີດຫູເປີດຕາເນາະ ເນື່ອງຈາກວ່າເຮົາເຮັດງານມາໄດ້ກໍຢູ່ແຕ່ໃນຫ້ອງ ບໍ່ຄ່ອຍອອກໄປໃສເນາະ. ກໍເລີຍຢາກຄິດອອກໄປຫາຖ່າຍຄລິບແດ່ວ່າຊັ້ນຊະ ພີ່ນ້ອງ ກໍເລີຍອອກໄປ. ອອກໄປຖ່າຍຄລິບໄງເນາະ ອອກເລາະເບິ່ງຊົມບັນຍາກາດແດ່ເນາະ ເພາະວ່າເຮົາກໍຢູ່ແຕ່ໃນຫ້ອງ ເຮົາກໍຖ່າຍແຕ່ໃນຫ້ອງ ກໍຊິ ພໍ່ແມ່ພີ່ນ້ອງກໍບໍ່ຄ່ອຍຢາກເບິ່ງ ເພິ່ນກໍເບື່ອເນາະ ພີ່ນ້ອງເນາະ. ຄົນອື່ນເຂົາຜູ້ເບິ່ງກໍເບື່ອ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຊິປະມານນີ້ແຫຼະເດີ ພີ່ນ້ອງເດີ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວເນດເຮັດຄລິບຕໍ່ໄປເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບໃຈ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ທີ່ເຂົ້າມາໃຫ້ກຽດຕິດຕາມ ແລະ ຮັບຊົມ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາຈົບຄລິບໄປກ່ອນ ພີ່ນ້ອງ. ພົບພໍ້ກັນຄລິບໜ້າ. ສະບາຍດີ ພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ໂອເຄ ພີ່ນ້ອງ ບາຍບາຍເນາະ.